ນະຄອນຫຼວງວຽງຈັນ ແລະ ແຂວງເສສວນ ປະເທດຈີນ ໄດ້ຮ່ວມກັນເປີດເວທີສົນທະນາ ເພື່ອເປັນການເພີ່ມທະວີ ແລະ ເສີມຂະຫຍາຍການຮ່ວມມືທາງດ້ານວຽກງານການສຶກສາ ແລະ ເສດຖະກິດການຄ້າໃຫ້ເຕີບໃຫຍ່ຂະຫຍາຍຕົວ. ໃນມື້ວານນີ້ 28 ເມສາ 2025 ຢູ່ນະຄອນຫຼວງວຽງຈັນ, ອົງການປົກຄອງແຂວງເສສວນ ສາທາລະນະລັດປະຊາຊົນຈີນ ໄດ້ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດກອງປະຊຸມສົ່ງເສີມ ແລະ ແລກປ່ຽນການສຶກສາ ເສດຖະກິດການຄ້າລາວ-ຈີນ ເສສວນ ໂດຍການຮ່ວມຂອງທ່ານນາງ ຊື ຊຽວລິນ ເຈົ້າແຂວງເສສວນ ແລະ ທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງລາວ-ຈີນເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ເປັນຂີດໝາຍທີ່ສຳຄັນໃນການເຕົ້າໂຮມກຳລັງແຮງ ເພື່ອຮ່ວມກັນຊຸກຍູ້ການລົງທຶນ, ການຮ່ວມມື, ພັດທະນາວຽກງານການສຶກສາ, ເສດຖະກິດ, ການຄ້າ ແບບຮອບດ້ານລະຫວ່າງສອງຊາດລາວ-ຈີນ ກໍຄືນະຄອນຫຼວງວຽງຈັນ ແລະ ແຂວງເສສວນ. ສຳລັບການພັດທະນານະຄອນຫຼວງວຽງຈັນໃນໄລຍະໃໝ່ ແມ່ນສ້າງໃຫ້ເປັນຫົວໜ່ວຍຍຸດທະສາດໜຶ່ງທີ່ມີຄວາມເຂັ້ມແຂງຂອງປະເທດ, ເປັນສູນກາງທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳ, ສັງຄົມ, ການສຶກສາ, ຄວາມອັດສະລິຍະ, ວິທະຍາສາດເຕັກໂນໂລຊີ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງບັນດາເມືອງ ເກົ້າຕົວເມືອງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ສ້າງທຸກບ້ານໃນຈຳນວນ 481 ບ້ານ ໃຫ້ເປັນບ້ານພັດທະນາ. ຍ້ອນສະພາບທາງດ້ານທີ່ຕັ້ງພູມສັນຖານຕິດກັບປະເທດທີ່ມີການຂະຫຍາຍຕົວທາງດ້ານເສດຖະກິດດີ, ທັງເປັນໃຈກາງຂອງປະເທດ ແລະ ພາກພື້ນ, ມີທາງລົດໄຟລາວ-ຈີນ ແລະ ທາງດ່ວນ ເປັນເງື່ອນໄຂອັນດີໃຫ້ແກ່ການບໍລິການຂົນສົ່ງສິນຄ້າ ແລະ ເປັນສູນການຄ້າລະຫວ່າງປະເທດ. ສຳລັບການດຳເນີນເວທີສົນທະນາໃນຄັ້ງນີ້ ມີເປົ້າໝາຍເພື່ອເປັນການເພີ່ມທະວີ ແລະ ເສີມຂະຫຍາຍການຮ່ວມມືທາງດ້ານຂົງເຂດການສຶກສາ ແລະ ເສດຖະກິດການຄ້າ ໃຫ້ໄດ້ຮັບການຂະຫຍາຍຕົວໃນແຕ່ລະໄລຍະ. ພ້ອມກັນນີ້, ກອງປະຊຸມໄດ້ພ້ອມກັນສົນທະນາປຶກສາຫາລືແລກປ່ຽນບົດຮຽນຮ່ວມກັນ, ຖືເປັນອີກໜຶ່ງໂອກາດເພື່ອເປັນການເພີ່ມທະວີໃຫ້ພາກລັດ, ເອກະຊົນ, ກໍຄືບັນດານັກທຸລະກິດໃນນະຄອນຫຼວງວຽງຈັນ ແລະ ແຂວງເສສວນ ໄດ້ມີໂອກາດພົບປະສາຍພົວພັນອັນສະໜິດສະໜົມ, ກໍຄືການສ້າງຄູ່ຮ່ວມຍຸດທະສາດການສຶກສາ, ເສດຖະກິດ, ການຄ້າ, ການຮ່ວມມື ເພື່ອປະກອບສ່ວນຮ່ວມກັນໃນການພັດທະນາເສດຖະກິດສັງຄົມຂອງສອງພັກສອງລັດເວົ້າລວມ, ເວົ້າສະເພາະກໍແມ່ນນະຄອນຫຼວງວຽງຈັນ ແລະ ແຂວງເສສວນ ໃຫ້ມີຄວາມເຂັ້ມແຂງ, ຍືນຍົງຕໍ່ໄປ. ພ້ອມກັນນັ້ນ, ຍັງແນໃສ່ເຮັດໃຫ້ປະຊາຊົນຂອງພວກເຮົາໄດ້ມີການພັດທະນາໃນຮູບແບບທີ່ທັນສະໄໝຂຶ້ນເປັນກ້າວໆ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງການປະກອບຄຳຄິດຄຳເຫັນຈາກຫຼາຍພາກສ່ວນ, ພ້ອມດ້ວຍການຮ່ວມມືລົງນາມໃນໂຄງການດ້ານການສຶກສາ ແລະ ເສດຖະກິດການຄ້າ ເພື່ອຮ່ວມມືກັນທັງໝົດແມ່ນ 14 ສັນຍາ ແລະ ໄດ້ມີການເປີດກິດຈະກຳການຊື້ຂາຍລົດໝົດຄັນທົ່ວໂລກ ພາກພື້ນອາຊຽນຂອງແຂວງເສສວນອີກດ້ວຍ.